ສະບາຍດີລູກຄ້າທຸກທ່ານ, ມື້ນີ້ພາມາເບິ່ງໂຄມໄຟອິນຟາເຣດຜະລິດຄວາມຮ້ອນ ຫຼືວ່າຮີດເຕີເນາະ ທີ່ໃຊ້ຢູ່ເມືອງໜາວ. ໂຕນີ້ເປັນໂຕທີ່ວ່າປັບອຸນຫະພູມພາຍໃນຫ້ອງໃຫ້ມີອຸນຫະພູມເພີ່ມຂຶ້ນຊີ້ນີ້. ສ້າງຄວາມຮ້ອນເດີ ໂຕນີ້ນີ້ເດີ ເປັນຮີດເຕີໃຊ້ຢູ່ເມືອງໜາວ ແຕ່ວ່າເຮົາສາມາດເອົາມາໃຊ້ຢູ່ບ້ານເຮົາທາງການແພດໄດ້ເນາະ ເປັນຕູ້ ເປັນຫ້ອງອັນອົບເດັກບໍ ຈັ່ງຊີ້ນີ້ນະ ໃຫ້ຄວາມອົບອຸ່ນແບບນີ້ນະ ສາມາດໃຊ້ໂຕນີ້ໄດ້ເນາະ. ແຕ່ວ່າອັນນີ້ໃຊ້ນີ້ຕ້ອງໃຊ້ຢູ່ໃນພື້ນທີ່ທີ່ເປັນຫ້ອງໂຖງ ຫ້ອງກວ້າງເນາະ ໃນລະຫວ່າງເລື່ອງຄວາມຮ້ອນ ເພາະວ່າຄວາມຮ້ອນສູງ 2,200 ວັດເນາະ. ຮູບຮ່າງມັນຈະເປັນແບບນີ້ເດີ ຮູບຮ່າງມັນຈະເປັນດອກໄຟ ແລ້ວກໍມີຂາຕັ້ງ ດອກໄຟນີ້ມັນຈະມີໃສ່ຢູ່ທາງດ້ານໃນເນາະ ມີດອກໄຟທາງດ້ານໃນ ເຮົາເຫັນວ່າໃສ່ອິນຟາເຣດມັນດ້ານໃນເປັນແບບນີ້ ເປັນແສງສີແດງເດີ. ແລ້ວກໍສາຍໄຟນີ້ເຫັນສາຍໄຟໃຫຍ່ໆ ນີ້ວ່າມັນໃຊ້ຄວາມຮ້ອນສູງເນາະ ແລ້ວກໍໃຊ້ໄຟແຮງແດ່ໂຕນີ້ນີ້ ຈະໄດ້ສາຍໄຟໃຫຍ່ໆແບບນີ້. ປັກສຽບເປັນປັກສຽບທີ່ມີສາມຮູ ເປັນປັກສຽບແບບນີ້ ຕ້ອງມີອັນອາແດັບເຕີສຽບນະ ຫຼືວ່າໃຜມີ ຄັນບໍ່ມີອາແດັບເຕີ ເຮົາກໍມີປັກສຽບແບບນີ້ ເຮົາມີປັກສຽບສາມຮູແບບອັນອັດສະລິຍະແບບນີ້ ໃຊ້ໄດ້ເບິດທຸກແບບນີ້ ເຮົາກໍສຽບໄດ້ເລີຍເນາະ ບໍ່ຕ້ອງມີອາແດັບເຕີນີ້ ສຽບໄດ້ເລີຍ ອາແດັບເຕີເອົາອອກກໍໄດ້. ບາດນີ້ມາເບິ່ງໂຕເຄື່ອງບາດນີ້ ຫຼັກໆມັນຈະມີສ່ວນປະກອບຄືໂຄມໄຟເນາະ ແລ້ວກໍມີໂຕອັນຍຶດຕິດກັບເສົານີ້ ແລ້ວໂຕເສົານີ້ສາມາດປັບສູງຕ່ຳໄດ້ ປັບມັນຢູ່ນີ້ເນາະ ຫັນນີ້ ແລ້ວກໍສາມາດປັບຂຶ້ນປັບລົງ ສູງຕ່ຳໄດ້ເດ້ ນີ້ ປັບສູງປັບຕ່ຳໄດ້ເນາະ ແລ້ວສາມາດໝູນປີ້ນໄດ້ເນາະ ປີ້ນໄດ້ 160 ອົງສາ ໝູນໄດ້ ເຮັດລວງລົງຕ່ຳໄດ້ເນາະ. ແຕ່ວ່າເວລາເຮົາໝູນປີ້ນຂຶ້ນມາແບບນີ້ນະ ປັບໂຕດ້ານຫຼັງນີ້ ແມ່ນສາຍໃຫ້ເອົາລົງລຸ່ມເດີ ບໍ່ໃຫ້ເອົາສາຍຂຶ້ນເທິງ ເພາະວ່າຖ້າວ່າເອົາຂຶ້ນເທິງມັນຈະພາດລົງມາ ຄືຄວາມຮ້ອນນີ້ເຮັດໃຫ້ສາຍເປື່ອຍເນາະ ຕ້ອງເອົາທາງດ້ານທີ່ມີສາຍນີ້ລົງລຸ່ມນີ້ນະ. ສາຍຈະມີໂຕລັອກພ້ອມຢູ່ໃນອັນນະ ການມັນນີ້ນະ ສາຍມີໂຕລັອກຊະນິດ ອັນນີ້ເປັນບ່ອນໃສ່ສາຍ ສາຍແມ່ນເຂົ້າມາຈັ່ງຊີ້ ເວລາເຮົາໃຊ້ງານຕົວຈິງ. ຂາມັນກໍຈະເປັນຂາແບບຕັ້ງເນາະ ບໍ່ມີລໍ້ ຕັ້ງແບບສີ່ຫຼ່ຽມ ຕັ້ງແບບທາງດ້ານສີ່ດ້ານ ເປັນເຄື່ອງໝາຍບວກກະສິ. ດຽວວັນນີ້ເຮົາມາເບິ່ງຟັງຊັນການໃຊ້ງານ. ໂຄມໄຟໂຕນີ້ບໍ່ຄ່ອຍມີຂາຍທົ່ວໄປນະ ຢູ່ບ້ານເຮົາກໍຍັງບໍ່ມີເດ້. ອັນນີ້ມັນເປັນເທັກໂນໂລຢີໃໝ່ທີ່ວ່າສະໄໝກ່ອນກໍຍັງບໍ່ມີ ສະໄໝກ່ອນຈະເປັນອັນເຄື່ອງໃຊ້ແບບອັນນາໃຫຍ່ໆ ເຄື່ອງໃຊ້ໄຟຟ້າເຮົາແບບນີ້ນະ ເຄື່ອງຮີດເຕີນະ ແຕ່ກີ້ນະ ຈະບໍ່ທັນໄດ້ມີເທັກໂນໂລຢີໂຕອິນຟາເຣດນີ້ເນາະ. ມັນຈະເປັນໄສ້ລວດ ໄສ້ລວດແດງໆ ສຽບໄຟແລ້ວມັນເປັນລວດອອກມາ ກະຈາຍຄວາມຮ້ອນອອກມາ ທີ່ໃຊ້ຢູ່ເມືອງໜາວເນາະ. ອັນນີ້ເຄື່ອງປະກອບມັນຈະມີຣີໂມດມາພ້ອມເນາະ ເພື່ອໃຊ້ງານ ຫຼືວ່າຜູ້ໃດທີ່ບໍ່ຢາກໃຊ້ຣີໂມດກໍແມ່ນມາກົດຢູ່ນີ້ເລີຍກໍໄດ້ເນາະ. ດຽວຊິສາທິດໃຫ້ເບິ່ງວິທີການໃຊ້ແບບບໍ່ໃຊ້ຣີໂມດກ່ອນເນາະ. ເຮົາຈະເຫັນອັນນາຈໍສີດຳໆນີ້ບໍ່? ຈໍອັນນີ້ເປັນຈໍສຳຜັດເດີ ສີດຳໆນີ້ ມັນຈະມີແຕ່ວ່າບອກທາງດ້ານລຸ່ມນີ້ເນາະ. ທາງດ້ານຂວາມືຈະເປັນເປີດປິດເນາະ, ທາງດ້ານຊ້າຍມືກໍຈະເປັນຕັ້ງເວລາ, ມັນຈະຕັ້ງເວລາໄດ້ເນາະ. ເຮົາຊິໃຫ້ຄວາມຮ້ອນຫັ້ນກະຈາຍຢູ່ໃນຫ້ອງເຮົານີ້ດົນປານໃດ 1 ຊົ່ວໂມງບໍ່ 2 ຊົ່ວໂມງບໍ່ ນີ້ເຮົາກໍຕັ້ງໄດ້ເນາະ. ທຳອິດນີ້ເປີດກ່ອນ ເປີດມັນກົດຕົວນີ້ ດຽວມັນຈະມີອຸນຫະພູມຂຶ້ນ. ອຸນຫະພູມທີ່ເຮົາເຫັນທຳອິດນີ້ແມ່ນອຸນຫະພູມພາຍໃນຫ້ອງເຮົາ ຢູ່ອ້ອມຂ້າງມັນນີ້ເນາະ. ມັນຈະວັດອຸນຫະພູມໃຫ້ເຮົາພ້ອມເນາະ. ບາດນີ້ເຮົາຢາກໃຫ້ຫ້ອງເຮົານີ້ອົບອຸ່ນຂຶ້ນຫຼາຍປານໃດ ເຮົາກໍສາມາດຕັ້ງເວລາໄດ້. ນີ້ເຫັນດອກໄຟອິນຟາເຣດອອກມາ ຮ້ອນເນາະ ຄວາມຮ້ອນອອກມາວ່ອງໄວເນາະ ປະມານ 2 ວິ ແລ້ວແມ່ນແດງຂຶ້ນມາ ແລ້ວແມ່ນຮ້ອນເລີຍ ມີຄວາມຮ້ອນເລີຍເນາະ. ເຮົາຕັ້ງເວລານີ້ແມ່ນເຮົາກົດໂຕທາງດ້ານຊ້າຍມືເນາະ ແຈນີ້ ແລ້ວແມ່ນເຂົ້າໂໝດຕັ້ງເວລາເດ້. ເຫັນເລກມັນເຕັ້ນແລ້ວ ເຮົາກົດຂຶ້ນໄປໂລດ 1 ຊົ່ວໂມງ 2 ຊົ່ວໂມງ 3 ຊົ່ວໂມງ 4 ຊົ່ວໂມງ 5 ຊົ່ວໂມງ ເຫັນບໍ່? ກົດຂຶ້ນໄປຕັ້ງໄດ້ຈົນຮອດ 12 ຊົ່ວໂມງ ແລ້ວຈັ່ງວຽນມາຫາສູນໃໝ່ຄືເກົ່າ ເຫັນບໍ່ເນາະ? ແລ້ວໂຕທາງດ້ານຂວາມືເດ້. ອີກຢ່າງໜຶ່ງ ຢາກບອກອີກຢ່າງໜຶ່ງກໍຄື ເວລາເຮົາອັນນ່າ ກົດຟັງຊັນຕັ້ງຄ່າແບບນີ້ຫັ້ນນະ ເວລາເຮົາກົດເຫັນຕົວເລກເຕັ້ນຕອກໆ ແລ້ວລະຟ້າວກົດເລີຍເນາະ ຕັ້ງເລີຍເນາະ. ຄັນວ່າເຮົາຢຸດປະມານ 3 ວິ ແລ້ວເຄື່ອງຈະເຮັດວຽກອັດຕະໂນມັດເລີຍເນາະ. ເຮົາຊິຕັ້ງອັນອຸນຫະພູມ ກໍແມ່ນເຮົາກົດຄ້າງຕົວນີ້ໄວ້ ຖ້າໃຫ້ຕົວເລກມັນເຕັ້ນ. ດຽວ ເດ້ ຕົວເລກເຕັ້ນແລ້ວເຮົາກົດຂຶ້ນເລີຍບັດນີ້ຮະ. ນີ້ 29 30 ສົມມຸດຕັ້ງ 30 ປະມານ 3 ວິ ມັນກໍເລີ່ມເຮັດວຽກບັດນີ້ເນາະ. ເຮັດວຽກແຕ່ຕອນໃດ? ຕອນ 29 ອົງສາ ຂຶ້ນຮອດ 30 ອົງສາແລ້ວເນາະ. ມັນຈະຢູ່ພາຍໃນ 30 ອົງສາຫັ້ນໜ້ອຍໜຶ່ງ. ເວລາອຸນຫະພູມມັນດີດຂຶ້ນໃກ້ຊິຮອດ 31 ອົງສາ ດອກໄຟຈະມອດລົງເນາະ ດັບລົງ. ດັບລົງແລ້ວ ຖ້າວ່າອຸນຫະພູມຢູ່ໃນຫ້ອງ ມັນຕ່ຳລົງມາ ບາດນີ້ຕ່ຳລົງມາ 28 29 ອົງສາ ມັນຈະເປີດຄືນໃຫ້ອັດຕະໂນມັດເນາະ ຂຶ້ນກັບເວລາທີ່ເຮົາຕັ້ງໄວ້ດົນປານໃດເດີ ມັນຈະເປີດດົນປານໃດ ມັນຂຶ້ນກັບເວລາທີ່ເຮົາຕັ້ງໄວ້ ມັນຈະດີດຄືນອັດຕະໂນມັດເນາະ ເພາະວ່າຢູ່ໃນເມືອງໜາວ ອຸນຫະພູມມັນຕ່ຳເນາະ ຕ່ຳເປັນຕິດລົບກໍມີ ບາດນີ້ຕ່ຳແລ້ວເປີດໃຫ້ຮ້ອນອຸ່ນຂຶ້ນ ຄົນນອນໄປແລ້ວເດ້ ແລ້ວອຸນຫະພູມຕ່ຳລົງ ແລ້ວຄົນກໍໜາວ ບາດນີ້ຫາ ດອກໄຟມັນກໍເຮັດທຳງານເນາະ ປັບອຸນຫະພູມອຸ່ນຂຶ້ນມາແບບນີ້ນະ ມັນເປັນແບບນັ້ນເນາະ ແຕ່ບ້ານເຮົາມັນກົງກັນຂ້າມ ບ້ານເຮົານີ້ຫັ້ນຮ້ອນ ອຸນຫະພູມສູງຢູ່ແລ້ວເນາະ ອຸນຫະພູມສູງຢູ່ແລ້ວ ຕ້ອງໄດ້ຕັ້ງຂຶ້ນສູງກວ່າ ແຕ່ວ່າອັນນີ້ແມ່ນມາໃຊ້ໃນສະເພາະທາງເນາະ ສະເພາະເປັນຫ້ອງອົບອຸ່ນເດັກນ້ອຍບໍ ຈັ່ງຊີ້ນີ້ ແຕ່ວ່າຕ້ອງອົບອຸ່ນແບບເປັນຫ້ອງໃຫຍ່ຫ້ອງໂຖງເດີ ບໍ່ໃຫ້ເອົາໄປຈີ່ໃສ່ກັນເດັກນ້ອຍໃນນີ້ເລີຍບໍ່ໄດ້ເດີ ຈີ່ໃສ່ຕ້ອງລະວັງເນາະ ຕ້ອງໄດ້ໃສ່ໃຈເປັນພິເສດເນາະ ວ່າອຸນຫະພູມໃນການອົບໃນຫ້ອງມັນຕ້ອງແມ່ນເທົ່າໃດເທົ່າໃດ ນີ້ຕ້ອງປຶກສາຜູ້ຊ່ຽວຊານ ປຶກສາແພດໝໍເນາະ ໂຕນີ້ນີ້ ເພາະວ່າອັນນີ້ແມ່ນເຄື່ອງໃຊ້ເພື່ອອົບອຸ່ນອັນພາຍໃນຫ້ອງ ເບິດໃນຫ້ອງເລີຍເນາະ ເຮົາຕ້ອງເບິ່ງຕົວຈິງອັນນີ້ເດີ ຕ້ອງເຊັດເວລາໃຫ້ຖືກຄັກແນ່ເນາະ ບາດນີ້ດຽວປິດກໍມີແຕ່ກ້ອງນີ້ນະ ກົດຕຶກນີ້ ແລ້ວກໍທາງນີ້ກໍມອດ ກໍບໍ່ມີຫຍັງ ຍັງຮ້ອນຢູ່ ອາຍຍັງຮ້ອນຢູ່ຕອນນີ້ເນາະ ບໍ່ມີຫຍັງ ໃຊ້ຣີໂມດບາດນີ້ ຣີໂມດນີ້ມັນຈະໄດ້ໃຊ້ຖ່ານເດີ ຖ່ານຢູ່ກົ້ນນີ້ເປັນຖ່ານແປໆ ຄືຖ່ານໂມງນີ້ເນາະ ຣີໂມດມັນກໍຈະມີເປີດປິດ ທາງເທິງກໍເປັນປິດ ທາງລຸ່ມກໍເປັນເປີດ ແລ້ວໂຕວົງມົນນີ້ ອັນນ່າ ທາງລຸ່ມຈະເປັນໂຕຕັ້ງເວລາເນາະ ເປັນໂຕລົບ ທາງເທິງກໍເປັນໂຕບວກ ຕັ້ງເວລາເລື່ອນຂຶ້ນ ແລ້ວບາດນີ້ທາງຊ້າຍນີ້ເປັນໂຕອັນນ່າ ບວກອຸນຫະພູມ ອັນນີ້ເປັນໂຕລົດອຸນຫະພູມ ທາງກາງແມ່ນເປັນການຍົກເລີກເວລາທີ່ເຮົາຕັ້ງເນາະ ເວລາເຮົາເປີດ ເຮົາກໍເປີດກົດໂຕຂ່າຍນີ້ ໄກໄດ້ 8 ແມັດເດີ ຣີໂມດນີ້ສາມາດໄກກັບເຄື່ອງນີ້ໄດ້ 8 ແມັດ ກໍຍັງໃຊ້ໄດ້ຢູ່ເນາະ ເດ້ ມັນຈະມີເຊັນເຊີແຕ່ລະຫວ່າງອັນໄຟຢູ່ນີ້ກັບໂຕນີ້ ນີ້ເຊັນເຊີມັນຢູ່ນີ້ນະ ໃຫ້ມັນເຄິ່ງນີ້ເນາະ ໃຫ້ມັນເຄິ່ງນີ້ນະ ຄັນເຮົາມາກົດທາງຫຼັງນີ້ມັນກໍອາດຈະບໍ່ເຫັນເນາະ ດຽວຕ້ອງໃຫ້ມັນເຄິ່ງນີ້ເດີ ໃຫ້ມັນເຫັນ ມັນລິງກັນກັບເຊັນເຊີນີ້ ຕອນນີ້ 29 ອົງສາ ຖ້າວ່າເຮົາຢາກຕັ້ງເວລານີ້ ເຮົາກໍກົດໃສ່ເລີຍ ຕົວຕັ້ງເວລານີ້ ນີ້ມັນຈະມາຫາໂໝດຕັ້ງເວລາ ເຮົາກໍເພີ່ມຂຶ້ນ 1 ຊົ່ວໂມງຊີ້ເນາະ ຢາກເພີ່ມອັນນ່າ ອຸນຫະພູມ ກົດໃສ່ໂລດນີ້ ເພີ່ມຂຶ້ນໄປ ນີ້ ປະ 3 ວິເນາະ ມັນຈະເລີ່ມເຮັດວຽກອັດຕະໂນມັດຕາມເວລາເຮົາຕັ້ງເດ້ ເລີ່ມຈາກ 29 ຂຶ້ນໄປເລີຍ ເມື່ອກີ້ເຮົາຕັ້ງ 30 ປາຍອົງສາ ແບບນີ້ເນາະ ຖ້າຢາກປິດ ປິດເລີຍ ນີ້ ດອກໄຟກໍດັບ ໃຊ້ງ່າຍເນາະ ໃຊ້ງ່າຍໆ ເປີດປິດ ຕັ້ງເວລາ ຕັ້ງອຸນຫະພູມ ຖ້າໃຜບໍ່ຢາກຕັ້ງເວລາກໍໃສ່ 00 ເປີດ ນີ້ ຕັ້ງເວລາ ນີ້ ໃສ່ 00 ກໍໄດ້ເນາະ ຕັ້ງອຸນຫະພູມ ນີ້ 34 ຫຼືວ່າເຮົາຢາກຕັ້ງ 30 ຊີ້ນີ້ ປະ 3 ວິນາທີ ມັນຈະຈື່ເລີຍເນາະ ມັນຈະຈື່ອຸນຫະພູມເຮົາເດີ ຖ້າເຮົາຕັ້ງໄວ້ເທົ່າໃດ ແລ້ວເຮົາມາເປີດເຄື່ອງໃໝ່ ມັນກໍແມ່ນອັນນັ້ນ ເຮົາຕັ້ງໄວ້ 30 ມາເປີດເຄື່ອງໃໝ່ກໍແມ່ນ 30 ເນາະ ຍົກເວັ້ນແຕ່ວ່າເຮົາຕ້ອງຍົກເລີກໂຕນີ້ ຍົກເລີກການຕັ້ງແມ່ນເຄິ່ງກາງນີ້ ແລ້ວຕົວບົນໆເຄິ່ງກາງນີ້ ອັນນີ້ແມ່ນຕັ້ງເວລາຮຽບຮ້ອຍແລ້ວ. ຄວາມຮ້ອນເນາະ ໃຫ້ຫ່າງໄກຄົນນີ້ປະມານ 3 ແມັດເດີ ພາຍໃນຫ້ອງນີ້ກໍແມ່ນເຮົາຕັ້ງໄວ້ອົບອຸ່ນເດ້ ຄືປະມານນີ້ໃຫ້ຢູ່ໄດ້ຢູ່ເນາະ ອຸ່ນ ຍາມໜາວ ໂອ້ ຄັກ ຜິງໄຟຍາມໜາວ ພາພວກເຮົາຜິງໄຟ ຮົ່ມຜ້າ ຖືວ່າຮຽບຮ້ອຍເນາະ ດຽວປິດກ່ອນ.